ອີງຕາມກົດໝາຍອາຍາສະບັບເລກທີ 14/ສພສ ລົງວັນທີ 7 ກໍລະກົດ 2022 ວ່າດ້ວຍການຄຸ້ມຄອງອາວຸດ ແລະ ວັດຖຸລະເບີດ, ຄຳສັ່ງຂອງນາຍົກລັດຖະມົນຕີສະບັບເລກທີ 11/ນຍ ລົງວັນທີ 7 ສິງຫາ 2024 ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ. ດັ່ງນັ້ນ, ວັນທີ 19 ມິຖຸນາ 2026 ນີ້, ກອງບັນຊາການ ປກສ ແຂວງບໍລິຄຳໄຊ ຈຶ່ງໄດ້ຈັດພິທີຈູດທຳລາຍອາວຸດລ່າເນື້ອ, ຈັກສະຕິນ ແລະ ໝໍ້ຊັອດປາ ໂດຍການເປັນປະທານຂອງທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ, ເປັນກຽດເຂົ້າຮ່ວມໂດຍທ່ານ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງບໍລິຄຳໄຊ, ມີຄະນະກອງບັນຊາການ ປກສ ແຂວງ, ບັນດາພະແນກການ, ກົມກອງອ້ອມຂ້າງແຂວງ, ຕະຫຼອດຮອດນາຍ ແລະ ພົນຕຳຫຼວດພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ພັນໂທ ຄູນເງິນ ສີຫາລາດ ຮອງຫົວໜ້າຫ້ອງການກອງບັນຊາການ ປກສ ແຂວງບໍລິຄຳໄຊ ໄດ້ຜ່ານບົດລາຍງານຫຍໍ້ການຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີເລກທີ 11/ນຍ ລົງວັນທີ 7 ສິງຫາ 2024 ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ. ໃນນັ້ນໄດ້ນຳເອົາຄຳສັ່ງຂອງຂັ້ນເທິງມາສ້າງເປັນແບບແຜນໂຄງການອັນລະອຽດ ແລະ ໄດ້ແບ່ງອອກເປັນສອງບາດກ້າວໃຫຍ່ຄື ບາດກ້າວກະກຽມ ແລະ ບາດກ້າວການຈັດຕັ້ງປະຕິບັດ. ບາດກ້າວກະກຽມໄດ້ສ້າງບັນດານິຕິກຳ, ແຜນການ, ຂໍ້ຕົກລົງ, ແຕ່ງຕັ້ງພະນັກງານວິຊາສະເພາະເຮັດວຽກຕົວຈິງ ເພື່ອລົງເກັບກຳ, ເກັບກູ້, ຮິບໂຮມ, ຂຶ້ນບັນຊີ, ຄຸ້ມຄອງອາວຸດປືນ ແລະ ວັດຖຸລະເບີດ ຢູ່ພາຍໃນແຂວງບໍລິຄຳໄຊ ເພື່ອໃຫ້ຂັ້ນເທິງອະນຸມັດ ແລະ ຈັດຕັ້ງປະຕິບັດຕາມຂັ້ນຕອນທີ່ໄດ້ກຳນົດ ເປັນຕົ້ນ ຄະນະພັກ, ຄະນະບັນຊາກອງບັນຊາການ ປກສ ແຂວງ ໄດ້ປະສານສົມທົບກັບກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບເຈັດຕົວເມືອງ ຮີບຮ້ອນລົງມືຈັດຕັ້ງປະຕິບັດຕາມຄຳສັ່ງຂອງຂັ້ນເທິງ ໃຫ້ໄດ້ຮັບຜົນສຳເລັດຕາມຈຸດປະສົງ, ລະດັບຄາດໝາຍທີ່ວາງໄວ້. ຜ່ານການຈັດຕັ້ງປະຕິບັດໃນໄລຍະຜ່ານມາ, ສາມາດເກັບກູ້ປະເພດອາວຸດລ່າເນື້ອ, ຈັກສະຕິນ, ໝໍ້ຊັອດປາ ທີ່ນຳມາຈູດທຳລາຍໃນຄັ້ງນີ້ປະກອບມີ ປືນລູກຊອງ ສີ່ກະບອກ, ປືນແກັບ 1088 ກະບອກ, ເລົາປືນ 17 ເລົາ, ເຄື່ອງຊັອດປາ 102 ເຄື່ອງ, ໝໍ້ໄຟ ຫົກໜ່ວຍ, ຈັກສະຕິນ 142 ເຄື່ອງ. ດັ່ງນັ້ນ, ມາໃນວັນທີ 19 ມິຖຸນາ 2026 ນີ້ ຈຶ່ງໄດ້ຈັດພິທີຈູດທຳລາຍອາວຸດລ່າເນື້ອ, ຈັກສະຕິນ ແລະ ເຄື່ອງຊັອດປາ ທີ່ສາມາດເກັບກູ້ມາໄດ້ຢ່າງເປັນທາງການ ໂດຍຊອງໜ້າກົມກອງພະແນກການອ້ອມຂ້າງແຂວງ, ແຂກຖືກເຊີນ, ເຈົ້າໜ້າທີ່ພາກສ່ວນທີ່ກ່ຽວຂ້ອງ ເຂົ້າຮ່ວມເປັນສັກຂີພະຍານ.